ເຄ ສະບາຍດີເນາະ. ມື້ນີ້ຊິມາແກ້ຂໍ້ອັນເຂົາເຈົ້າບອກວ່າ ໃນຮູບ 3J ເນາະ, ຮູບ 3J ເນາະ, ຮູບ 3J ແບບຊີ້ເນາະ, ແຕ້ມໃດກໍໄດ້ເນາະ, A B C ມີຂ້າງເນາະ, ມີຂ້າງ A ຕົງກັບມຸມ A, ຂ້າງ B ຕົງກັບມຸມ B, ຂ້າງ C ຕົງກັບມຸມ C. ເຊິ່ງວ່າແຕ່ລະຂ້າງນີ້ມັນປະກອບເປັນອັນດັບເລຂາຄະນິດ, ສະແດງວ່າເປັນອັນດັບທະວີຄູນເນາະ. ໝາຍຄວາມວ່າ B ຕົວນີ້ B ສ່ວນ A ຕົວນີ້ມັນເທົ່າກັບເນາະ, ນີ້ເນາະ, B ສ່ວນ A ນີ້ເທົ່າກັບແມ່ນຫຍັງ? C ສ່ວນ B ເນາະ, ຫຼືວ່າຈະໄດ້ຢູ່ເທົ່າໃດລະ? B ສ່ວນໃຫ້ AC ເທົ່າໜຶ່ງ ແບບຊີ້ເນາະ. ຕົວນີ້ຕ້ອງຮູ້ເນາະ. ແລ້ວເຂົາເຈົ້າຍັງບອກອີກວ່າ ຊິນ B ນີ້ເທົ່າກັບຮາກຂັ້ນສອງຂອງເຈັດ ສ່ວນແມ່ນຫຍັງ? ສ່ວນສີ່. ຖ້າວ່າເຮົາມາໄລ່ໃນຮູບ 3J ຊາກແມ່ນບໍ່? 3J ຊາກ ຕົວນີ້ແມ່ນມຸມ B ຊິນເທົ່າກັບກົງໜ້າສ່ວນກົງຊາກ, ກົງຊາກຕົວນີ້. ຖ້າວ່າເຮົາໃຊ້ຫຼັກເກນປີຕາກໍ ຄັ້ງນີ້ຈະໄດ້ຢູ່ສາມເນາະ. ແລ້ວຈະໄດ້ໂກສແມ່ນຫຍັງ? ໂກສ B ເທົ່າກັບຕິດແປະສ່ວນກົງຊາກເນາະ. ໂອເຄ ແລ້ວຕົວນີ້ ອັນນີ້ນະ ຕົວນີ້ ຕົວທີ່ວ່າເຮົາຕ້ອງຮູ້ເນາະ. ບາດນີ້ ນອກຈາກນີ້ເຮົາຕ້ອງຮູ້ວ່າ ຫຼັກເກນຊິນເນາະ, ຫຼັກເກນຊິນ A ຊິນ A B ຊິນແມ່ນຫຍັງ? ຊິນ B C ຊິນ C ເທົ່າກັບ 2R, R ນີ້ເປັນລັດສະໝີຂອງວົງມົນແນບຮູບ 3J ABC ເນາະ. ຈາກນີ້ເຮົາມາເຮັດແນວໃດ? ເຮົາມາຖອນ B ຕົວນີ້ບໍ່ກ່ຽວຂ້ອງ ເຮົາຕັດອອກເນາະ. ເຮົາຖອນເອົາຕົວໃດ? ຖອນເອົາແມ່ນຫຍັງລະ? ຖອນເອົາ A ເທົ່າກັບ 2R ຊິນ A ແລ້ວກະ C ເທົ່າກັບ 2R ຊິນ C. ບາດນີ້ເຮົາມີເນາະ ເຮົາມີແມ່ນຫຍັງລະ? B ເທົ່າກັບ A ສອງແມ່ນຫຍັງລະ? 2AC ໂກສ B ນີ້ເຮົາຍ້າຍເຂົ້າມາ ເຮົາຍ້າຍເຂົ້າມາ ຫຼືວ່າເຮັດໃນນີ້ກ່ອນກໍໄດ້ ເທົ່າກັບເທົ່າໃດລະ? ບວກ ນີ້ ອັນນີ້ເຮົາຫານ AC ເນາະ ຕົວນີ້ຈະໄດ້ຢູ່ ຕົວນີ້ໄດ້ເທົ່າໃດລະ? ຕົວນີ້ໄດ້ສອງ ນີ້ເດ້ ຕົວນີ້ໄດ້ເທົ່າໃດລະ? ຕົວນີ້ໄດ້ຢູ່ A ສ່ວນ C ອັນນີ້ C ສ່ວນ A ເທົ່າກັບ ຕົວນີ້ມັນເທົ່າໜຶ່ງເດ້ ນີ້ເທົ່າໜຶ່ງແມ່ນບໍ່? ໜຶ່ງ ໂກສ B ລະ? ໂກສ B ເທົ່າກັບເທົ່າໃດ? ໂກສ B ເທົ່າກັບສາມສ່ວນສີ່ ນີ້ເທົ່າກັບເທົ່າໃດ? ໜຶ່ງ ສາມສ່ວນສອງ ເທົ່າຫ້າສ່ວນສອງ ນີ້ ຢູ່ນີ້ແມ່ນບໍ່? ບາດນີ້ A ເທົ່າກັບເທົ່າໃດ? 2R ຊິນ A 2R ຊິນ C ນີ້ 2R ຊິນ C 2R ຊິນ A ເທົ່າກັບ 5 ສ່ວນ 2 ນີ້ R ກັບ R ນີ້ກໍຂັດກັນໄປເນາະ ຂັດ 2 ໄປພ້ອມ ສຸດທ້າຍຍັງເຫຼືອ ຊິນ A ສ່ວນ ຊິນ C ບວກໃຫ້ ຊິນ C ຊິນ A ເທົ່າ 5 ສ່ວນ 2 ນີ້ ອັນນີ້ແມ່ນຄຳຕອບ ໂຕທີ່ວ່າເຂົາເຈົ້າບອກໃຫ້ເຮົາຊອກຫາເນາະ. ສຳລັບຂໍ້ນີ້ກະໝົດແຕ່ເທົ່ານີ້. ຖ້ານ້ອງໃດໄດ້ເບິ່ງ ຫຼືວ່າທ່ານໃດໄດ້ເບິ່ງລະ ຖ້າມັກກະຝາກກົດໄລກົດແຊເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ ເພື່ອບໍ່ພາດວິດີໂອໂຕຕໍ່ໄປ. ພະຍາຍາມເນາະ ກົດໄລກົດແຊເປັນກຳລັງໃຈໃຫ້ຂ້າພະເຈົ້າດ້ວຍ. ຂອບໃຈເນາະ.